ລືມເອີຢູ່. ພິລຶກເວີຍ ເຮົາເກັບເຄື່ອງມາຢູ່ເລີຍໄດ້ບໍ່? ເຮັດແນວໃດ? ກິນເລີຍ ໜ້ອຍຫຼາຍກໍໄດ້. ຄືພິລຶກແທ້. ບໍ່ ມັນຫຼາຍໂພດ ມື້ໜ້າບໍ່ຊື້ຂະໜາດນີ້ກໍໄດ້. ຊື້ໄວ້ກະລູກຫຼານໄດ້ກິນ ບໍ່ເປັນຫຍັງດອກ ກິນນຳກັນ. ຄັນເຈົ້າເຮັດແບບນີ້ນະບໍ່ໄດ້ໃດ ເຈົ້າເຮັດແບບນີ້ບໍ່ໄດ້ອີ່ຫຼີ ເຮົາຊິເກັບເຄື່ອງມາຢູ່. ພໍ່ນ້ອງໂບນີ້ໄດ້ເມືອສອງເທື່ອສາມເທື່ອໄດ໋. ມາຊຽງຂວາງຮະ? ແມ່ນ ແມ່ພາເມືອນະ. ໂດຍ ສູ້ໆ. ກີ້ນີ້ຄືເຫັນອັນ ເປັນແນວໃດກີ້ນີ້? ເຫັນນ້ຳຄິງອັນແລ່ນໄປກອດໃນຕຽງຫາບໍ່? ເຫັນເພິ່ນໄຫ້ພໍ່ແມ່ພີ່ນ້ອງ ແມ່ຕູ້ກໍໄຫ້ ລ້ຽວມາທາງໃດກໍ ໂອ້ ຊິເອົາທາງໃດເດ້. ມັນຄອຍນຳຫຼານຫັ້ນນະ ຫຼານເນາະ ມັນບໍ່ມີພໍ່ວ່າຊັ້ນຊະ ແຕ່ເກົ່າຈັ່ງວ່າພໍ່ນ້ອງໂບຢູ່ນະ. ໂດຍ. ເຫັນພໍ່ນ້ອງໂບເລີກວຽກມາແລ້ວກໍແລ່ນກອດຫັ້ນນະ. ມັນຄິດເຫັນແລ້ວມັນກໍຕຳໃຈລູກເອີຍ. ເວລາລາວເລີກວຽກມາແລ້ວ ນ້ຳຄິງກໍແລ່ນໄປກອດລາວຫະ? ແມ່ນ ນ້ຳຄິງບໍ່ເຄີຍເອີ້ນລຸງ ມີແຕ່ເອີ້ນພໍ່ຢ່າງດຽວຫັ້ນນະ. ຄືແບບກອດໃນຕຽງກີ້ນີ້ຫະ? ແມ່ນ. ນ້ຳຄິງເມົາເຫຼົ້າມາແນວໃດກໍຢ່າ ນ້ຳຄິງຕ້ອງແລ່ນກອດ. ໂອ້ ເອົາລະ ໄຫ້ລະບາດນີ້ ໂອ້ຍ ບໍ່ໄຫ້ ບໍ່ໄຫ້ແມ່ ບໍ່ໄຫ້. ເອົາແມ່ໄວ້ລະໄວ້. ກໍບາບຢູ່ ນ້ຳຄິງກໍຂາດຄວາມອົບອຸ່ນເນາະ. ແມ່ນ. ບໍ່ເຄີຍເຫັນໜ້າພໍ່ແຕ່ເກີດເລີຍ ພໍ່ແມ່ພີ່ນ້ອງ. ຍິ້ມງາມເດີ ຍິ້ມແບບນີ້ຢູ່ເບິດມື້ກໍໄດ້. ເວົ້າອີ່ຫຼີເດ້ ເຮັດວຽກມາເມື່ອຍໆ ແບບເຫັນຍິ້ມແບບນີ້ ປາໂທ້ ຊື່ນອົກຊື່ນໃຈ. ແມ່ນບໍ່? ຮະ? ແມ່ນບໍ່? ໂອ້ຍ. ໃຊ່ ຄືເຫັນແມ່ເຖົ້າເຮັດຫຍັງ? ແມ່ເຖົ້າເຮັດຫຍັງ? ເຮັດກິນ. ເຮັດກິນບໍ່? ແມ່ນ. ໂອ້ ແມ່ເຖົ້າເອົາໃຈລູກເຂີຍແທ້ເວີຍ. ໄດ້ແມ່ເຖົ້າດີແບບນີ້ນີ້ ໂອ້ເນາະ ວາສະໜາບີແລ້ວນີ້ເນາະ. ເພິ່ນກຳລັງເຮັດຫຍັງ? ຈັ່ງວ່າເດ້. ໄປຫາລາວປະ. ເຮົາທັກທາຍສະບາຍດີກັນ ບັນຍາກາດຍາມແລງໆເດີ ພໍ່ແມ່ພີ່ນ້ອງເດີ. ດຽວມາເບິ່ງແມ່ເຖົ້າກ່ອນ. ມື້ແລງນີ້ໄປຕໍ່ຄ່າດອງລາວ ມື້ແລງນີ້ ໂອ້ຍ. ເຮັດຫຍັງກິນແມ່? ຮະ? ຫຼຸດໄດ້ຢູ່ຕິລະແມ່ເຖົ້າ? ໄດ້ ໄດ້ ໄດ້. ສະບາຍດີເດີແມ່ເດີ. ເຮັດຫຍັງກິນແມ່? ເຮັດອົບ. ເຮັດອົບ. ເອົ້າ ເມນູໂປດເລີຍເດ້ນີ້ ອົບນີ້. ວ້າວ. ລືມເອີຢູ່. ພິລຶກເວີຍ ເຮົາເກັບເຄື່ອງມາຢູ່ເລີຍໄດ້ບໍ່? ໃຈເຢັນລູກໆເອີຍ ຮະ? ທຸກຢ່າງມີເວລາຂອງມັນ. ໂອ້ຍ. ເຫັນບໍ່ ລາວຍ້ອນ ອັນຄຳຂອງເຮົາເດ້ນັ້ນນະ. ເຮົາຍ້ອນເຈົ້າແລ້ວບໍ່ບີ. ທຸກຢ່າງຕ້ອງມີເວລາຂອງມັນລູກ. ແມ່ໃສ່ມາ. ມັນ ທຸກຢ່າງມີເວລາຂອງມັນແມ່ນບໍ່? ແມ່ນລູກ. ໃຈເຢັນໆ ແນວໃດກໍໄດ້ເປັນລູກເຂີຍແມ່ຢູ່ແລ້ວ. ແມ່ນບໍ່? ໂອເຄຊະ 3 ລ້ານ 5 ຄືເຮົາເວົ້າກັນນັ້ນແຫຼະ. ໂອເຄນະ ແມ່ເຖົ້າກໍບໍ່ຍາກ. ໄດ້ບໍ່ 3 ລ້ານ 5 ນະ? ໄດ້. ເພິ່ນກຳລັງເຮັດກິນແລງພໍ່ພີ່ນ້ອງ. ໂດຍ. ກຳລັງພາກັນ ເພິ່ນກຳລັງເຮັດນີ້ແຫຼະ. ແຊມເບິ່ງດູ ຂໍເບິ່ງແດ່. ເອົາ ຫອມເວີຍ. ອັນນີ້ມັນຄືຫຍັງ? ອໍ ແມ່ເຖົ້າເຮັດອ່ອມ. ອ່ອມໝູ. ອ່ອມໝູ. ເຮັດ. ແລ້ວກໍມີກຸ້ງອີກ ຄືວ່າເຕັມຊາມກຸ້ງ. ປາໂທ້ ເອົາມາໃສ່ກຸ້ງບໍ່? ຊື້ມາສູ່ກິນ. ຊື້ມາສູ່ກິນ. ແມ່ນ. ຈັກໂລນີ້? ຊື້ກຸ້ງ 2 ໂລ. 2 ໂລມັນກະສອງສາມແສນພຸ້ນບໍ່ຈັກ. 3 ແສນ. ປາໂທ້ ເຮັດແນວໃດ? ກິນເລີຍ ໜ້ອຍຫຼາຍກໍໄດ້. ຄືພິລຶກແທ້. ບໍ່ ມັນຫຼາຍໂພດ ມື້ໜ້າບໍ່ຊື້ຂະໜາດນີ້ກໍໄດ້. ຊື້ໄວ້ກະລູກຫຼານໄດ້ກິນ. ບໍ່ເປັນຫຍັງດອກ. ກິນນຳກັນ. ຄັນເຈົ້າເຮັດແບບນີ້ນະບໍ່ໄດ້ໃດ ເຈົ້າເຮັດແບບນີ້ບໍ່ໄດ້ອີ່ຫຼີ ເຮົາຊິເກັບເຄື່ອງມາຢູ່. ໂອ້ຍເນາະ ມີກຸ້ງແລ້ວກະນີ້ ເປັດ. ເອົາມາໃສ່ເປັດ? ເອົາແມ່ຊື້. ຂາວນະເຈົ້າເນາະ ຄືວ່າແຫຼະ ຢູ່ໂຮງງານເນາະ. ໂອ້ ກຳມະພັນ ຂາວກວ່າໂບອີກ ເວົ້າອີ່ຫຼີນີ້. ໂບໄດ້ສີພໍ. ເຮົາສີໜ້າ ສີໜ້າບໍ່ພໍໃຈ. ບໍ່ ເວົ້າອີ່ຫຼີ ຜິວລາວດີ ຜິວລາວດີ. ຢູ່ໂຮງງານເນາະແມ່ເນາະ ຢູ່ໂຮງງານແບບເຮົາຢູ່ແຕ່ຫ້ອງແອແມ່ນບໍ່? ບໍ່ໄດ້ລົງ. ບໍ່ໄດ້ຢູ່ຫ້ອງແອບໍ່? ບໍ່ ບໍ່ ບໍ່. ອ້າວ ແມ່ນບໍ່? ຫ້ອງປົກກະຕິທຳມະດາເຮົາເຮັດວຽກ ແຕ່ວ່າມັນມີພັດລົມໃຫຍ່ຢູ່ເທິງພຸ້ນນະ ເຂົາເປີດ. ບໍ່ແມ່ນຫ້ອງແອເນາະ ບໍ່ຄືນິຄອນແມ່ນບໍ່? ແມ່ນ ນິຄອນມັນຢູ່ຫ້ອງແອ. ໂດຍ ແມ່ນຫຍັງຄືມີໜໍ່ໄມ້ນຳບໍ່? ຫື? ໜໍ່ໄມ້ບໍ່? ບໍ່ແມ່ນ. ມັນຄືຫຍັງ? ໂອ້ ແມ່ເຖົ້າເຮັດອ່ອມ. ໃສ່ໝາກປີ ໃສ່ອັນເດ. ມັກເຮັດກິນເນາະ ຊຸມເຈົ້າເນາະ. ເອີ ເວີຍ ຂອງກິນບໍ່ຄ່ອຍຊື້ ຂອງກິນອະສຸກນະ. ໂດຍ. ມີແຕ່ສ່ວນຫຼາຍມີແຕ່ຊື້ອາຫານ. ເຮັດກິນເອງອະ ມັນແຊບກວ່າ ມັນສະອາດ. ແມ່ນ ມັນສະອາດກວ່າ. ແມ່ນເດ້. ໝູ່ເຮັດ ຈັກໝູ່ເຮັດແບບໃດນີ້ຫັ້ນ. ແມ່ນເດ້ ແຕ່ກະແຊບເດ້ ຊຸມເຈົ້າເຮັດກິນແຊບ ແຊບ ເວົ້າອີ່ຫຼີເດ້ ບໍ່ແມ່ນວ່າຍ້ອງກິນ ແຊບອີ່ຫຼີ. ແຊບກະກິນ ກະດີໃຈ. ຈັກໜ້ອຍວ່າ ລູກເຕົ້າກິນເຂົ້າແຕ່ລະມື້ກະ ຫົວດີແທ້ ໝໍນີ້ມາຍ້ອງວ່າກິນວ່າ ແຊບອີ່ຫຼີແມ່ ແຊບອີ່ຫຼີ. ຍ້ອງແຕ່ແມ່ເຖົ້າ. ມັກເຮັດຂອງກິນເນາະ ອ່ອມເປັດບໍ່? ເອີ ອົບເປັດເນາະ. ໂບໄດ້ເຮັດເປັນຢູ່ບໍ່ໂບ? ເປັນ. ຮະ? ເປັນ ໂບກະ ເປັນຢູ່ບໍ່? ເປັນຢູ່. ເປັນແຕ່ກິນບໍ່ຈັກ. ແມ່ບໍ່ຢູ່ກະໄດ້ເພິ່ນໄດ້ເຮັດກິນ ເຮັດກິນເອງ. ເຮັດກິນເອງ. ແມ່ນບໍ່? ແມ່ຊື້ຂອງກິນມາໃຫ້ ແລ້ວກະເພິ່ນເຮັດກິນເອງ. ບໍ່ຢູ່ແລ້ວກະເຮັດກິນເອງ. ແມ່ນ ກະບໍ່ໄດ້ຍາກ. ເຫັນຢູ່ ເຫັນເພິ່ນຕຳມາຫຍັງໃຫ້ກິນຢູ່. ໂອ້ ຊື້ກຸ້ງປາເກືອບ 500 ບາດ ພໍ່ແມ່ພີ່ນ້ອງ. ຄືໃຈດີແທ້. ເອົ້າ ກະຊື້ມາສູ່ກັນກິນນີ້ແຫຼະເນາະ ຫຼາຍຄົນກິນນຳກັນ. ມັນເງິນຫຼາຍແຮງເດ້ນະແມ່. ເອີ 300,000 ພຸ້ນນະ ພໍ່ແມ່ພີ່ນ້ອງ. ປ່ອຍງ່າຍຄາບໜຶ່ງ 500-600 ບາດ ຮູ້ຈັກແບບເຖິງ ບາງຄາບກະເປັນພັນບາດ ຜູ້ໃດລາວລ້ຽງແຕ່ລະມື້ຫັ້ນນະ ຊິບໍ່ກ້າມາແລ້ວເນາະ ຄັນເປັນອັນນີ້ເນາະ. ແມ່ນເດີ. ໃນໃຈແຮ່ງຢາກມາກວ່າມື້ຈັກເນາະ. ແຕ່ວ່າຍິ້ມຢູ່ໃນໃຈ. ເວົ້າບໍ່ຄືຊື່ບໍ່? ບໍ່ ກະມີເກງໃຈ ຄິດ ບໍ່ເປັນຫຍັງລູກ ບໍ່ເປັນຫຍັງ. ໂອ້ ແບບ ລູກມາເຮືອນມາຊານແມ່ກະດີໃຈ ພໍໄດ້ບໍ່ເຫງົາແດ່ຫັ້ນນະ. ຮູ້ສຶກແນວໃດທີ່ເຫັນພວກເຮົາມາແບບນີ້ ຄືແບບລະດັບແບບບອດໃຫຍ່ເລີຍຍັງມານະ ລະດັບໄອ້ຕຽງແບບຖືວ່າສຸດແລ້ວ. ດີໃຈເດ້ລູກ. ສຸດທີ່ສຸດເລີຍແຫຼະ ເພາະວ່າອ້າຍເພິ່ນກະຢາກວ່າທັອບລະດັບປະເທດພຸ້ນແຫຼະ ອັນນັ້ນນະ. ເພິ່ນກະບໍ່ຕິເຮົາ ໂດຍ ວ່າຊັ້ນຊະ ເພິ່ນກະມາຫາ ໄປວ່າມາຫາແວ່ເຮົາຫັ້ນນະ ເຮົາກະດີໃຈ. ບໍ່ງ່າຍເດ້ ແບບລະດັບເພິ່ນຫັ້ນນະ ບໍ່ງ່າຍເດ້ແມ່. ເພິ່ນຊິມາແວ່ຫາເຮົານີ້ກະຢາກຍາກ. ໂດຍ. ອັນນີ້ກະດີໃຈເພິ່ນມາແວ່ຫາ. ກະຖືວ່າ ໂດຍ ກະໂຊກດີແຫຼະເນາະແມ່ເນາະ. ແມ່ນ ກະໂຊກດີຂອງເຮົາ ເພິ່ນ ໄປ ໂອ້ ບາງຄົນເຮົາໄປແຈກເຄື່ອງເຫັນນະ ແບບໂດດໃສ່ລາວ ແບບຄວາມແບບເຂົາເຈົ້າດີໃຈຫັ້ນນະແມ່. ກະຄືນ້ຳຄິງຫັ້ນແຫຼະ ເຫັນລາວກະໂດດໃສ່ ນ້ຳຄິງຈື່ໄດ້ແມ່ວ່າ ບ່າວຕຽງມາວ່າ. ໂດຍ. ແມ່ວ່າແມ່ນບໍ່ ບໍ່ແມ່ນບ່າວລີບໍ່ລູກ ບໍ່ ບ່າວຕຽງວ່າ. ແບບລະດັບບອດໃຫຍ່ເລີຍນະ. ແມ່ນ ດີໃຈ ເພິ່ນແວ່ເຮົາ. ອ້າຍເພິ່ນກະມາແວ່ຫຼາຍເທື່ອແລ້ວເນາະໂບເນາະ. ໂດຍ. ມາແວ່ຫຼາຍເທື່ອແລ້ວ ມື້ນີ້ກະມາ ພໍ່ແມ່ພີ່ນ້ອງ ມື້ນີ້ອ້າຍເພິ່ນກະມາ ກະມາອົບອຸ່ນນີ້ແຫຼະ ລາວກະມາເບິ່ງວຽກເບິ່ງງານຫັ້ນນະ ລາວກະເບິ່ງແຕ່ລະຄົນນັ້ນແຫຼະ ໄປ ລາວກະວຽກຫຼາຍຫັ້ນແຫຼະ ວຽກຫຼາຍ ໄປນັ້ນໄປນີ້ ແມ່ນ. ມີແຕ່ວຽກເພິ່ນກະໄດ້ ເພິ່ນກະຍັງສະຫຼະເວລາມາແວ່ຫາເຮົາຫັ້ນນະ. ແມ່ນແຫຼະ ມາ ໜຶ່ງມານີ້ບໍ່ແມ່ນວ່າຍ້ອງເດ້ ຄອບຄົວຊຸມເຈົ້າແບບຕ້ອນຮັບແບບດີແຮງເລີຍນະແມ່ ດີແຮງເລີຍແຫຼະ. ຊຸມເຮົາໄປແບບກະພໍ້ຫຼາຍແລ້ວ ຊຸມເຮົາໄປຫຼາຍບ້ານຫຼາຍເມືອງ ຫຼາຍແລ້ວ ກະມາເຈີນີ້ກະ ໂອ້ ຮູ້ສຶກວ່າໂອເຄ ແບບດີຈົນເກີນ ແບບຈົນເກງໃຈຫັ້ນນະ ເຂົ້າໃຈຟີລບໍ່ແມ່? ເຂົ້າໃຈ. ແບບຈົນແບບ ປ້າ ແມ່ນຫຍັງຫັ້ນນະ. ເຂົ້າໃຈເນາະ ທຸກຄົນຊ່ອຍກັນໃນໂລກ ມີຫຍັງກະສູ່ກັນກິນຫັ້ນນະ ໂດຍ ຫຼາຍໆກະກິນຫັ້ນນະ ບໍ່ໃຫ້ຕິກັນຫັ້ນນະ. ແມ່ກະເຕັມໃຈເດ້ ບໍ່ແມ່ນວ່າ ເຕັມໃຈແມ່ນບໍ່? ແມ່ນ ເຕັມໃຈເຮັດສູ່ລູກສູ່ເຕົ້າກິນ. ໂດຍ. ຄັນບໍ່ມີກະວ່າກັນ ມີກະສູ່ກັນກິນຫັ້ນນະລູກເອີຍ. ກໍຂອບໃຈຫຼາຍໆແມ່ ແຕ່ລະຄາບແຕ່ລະມື້ ບາງມື້ກໍເບິດມື້ເດ້ພໍ່ພີ່ນ້ອງ. ບໍ່ແມ່ນຊິວ່າເປັນແຕ່ນຳລູກມາເຮືອນໄດ໋ ຫຼາຍຄົນມາກະປົກກະຕິແບບນີ້ຫັ້ນນະ. ໂດຍ. ບໍ່ເຄີຍຊິວ່າ ໂອ້ຍ ບໍ່ເຫັນ ກໍມີຄົນມາແວ່ມາຫຼິ້ນຫຍັງແບບນີ້ບໍ່ແມ່? ກໍມີ. ເພິ່ນມາແບບໃດນະ? ເພິ່ນມານັ່ງ ຫຼິ້ນນຳ ເທື່ອກໍຊື້ຫັ້ນຊື້ນີ້ ເທື່ອກໍແມ່ນມີແມ່ກໍເຮັດສູ່ໝູ່ສູ່ຫຍັງກິນຫັ້ນນະ. ໂດຍ ຄືແມ່ນີ້ເພິ່ນມັກເຮັດຂອງກິນເນາະ. ໂດຍ ແມ່ມັກເຮັດເຂົ້າຕົ້ມເຂົ້າໜົມ ຄັນວ່າແມ່ບໍ່ ອັນມັນຫຼາຍແມ່ກໍແບ່ງຫັ້ນນະ ແບ່ງ ໂດຍ ທາງໃຕ້ທາງເໜືອຫັ້ນນະ ແມ່ແບ່ງ. ຄືໝວດຊ່າງເຂົາມາເຮັດນີ້ກະຄົນຮັກແພງກັນ ເຮັດຂະໜົມເຮັດຫຍັງແມ່ກໍແບ່ງໃຫ້ລູກເພິ່ນໃຫ້ເມຍເພິ່ນແບບນີ້ຫັ້ນນະ. ໂດຍ ສ່ວນຫຼາຍມັກເຮັດ ແຕ່ວ່າກິນກໍບໍ່ຄ່ອຍຫຼາຍຫັ້ນນະ ມີແຕ່ວ່າແບ່ງຜູ້ນັ້ນຜູ້ນີ້ຫັ້ນນະ. ໂດຍ ບາງເທື່ອກໍໝູ່ຖາມວ່າໄປເຮັດກິນຢູ່ເຮືອນໝູ່ ແມ່ກໍໄປເຮັດໃຫ້ເຂົາເຈົ້າກິນນະ. ເຂົາຊື້ມາແລ້ວເຂົາຖາມວ່າເຮັດໂຕນັ້ນໂຕນີ້ເປັນບໍ່ເປັນ ແລ້ວກໍເຮັດສູ່ ເພິ່ນກິນ. ມັກເຮັດກິນເນາະເຈົ້າເນາະ. ແມ່ນ ແຕ່ໃດມາໄດ໋ ມັກເຮັດກິນຕັ້ງແຕ່ອາຍຸ 12 13 ປີ. ໂອ້ ແມ່ນຫວາ? ແມ່ນ ເພາະວ່າແມ່ເຖົ້າຢູ່ຊຽງຂວາງເພິ່ນພາຄ້າພາຂາຍເດ້ ແມ່ເຖົ້າເຮັດເຄື່ອງຂາຍຢູ່ຕະຫຼາດ. ເອະ ເບິ່ງລາວຄືແບບອັນນັ້ນຢູ່ນະ ລາວສະຫຼາດ ລາວເປັນແມ່ຄ້າ ສະຫຼາດແລ້ວກໍໃຈດີຫັ້ນນະ ເບິ່ງຂາຍຫຍັງກໍຄືຊິໄດ້ຂາຍຢູ່ລາວ. ລາວເຮັດນ້ຳ ແບບຕິດໃຈເລີຍນະ ໃຜມາຫາລາວ ເຮັດນ້ຳຫວານຂອງກິນ. ໂດຍ ແລ້ວກໍເຮັດຂອງກິນສົ່ງທະຫານໄປທຸກບ້ານ ຕອນນີ້ຄ້າຍທະຫານຫຼາຍເດ້. ໂດຍ ທຸກເຊົ້າເພິ່ນຖາມວ່າມື້ນີ້ຊິກິນຫຍັງ ວ່າຊີ້ ເຮົາກໍ ຫົວໜ້າເພິ່ນຫາກສົ່ງມາບອກວ່າ ມື້ນີ້ຂໍເຂົ້າໜຽວກັບຊີ້ນແຫ້ງປັ້ນເດີ ໄປສົ່ງ ກໍແມ່ໄປສົ່ງ ແມ່ເຖົ້າເຮັດໃຫ້ ກໍນັບຈຳນວນ. ໂດຍ ທະຫານ ມີຄ້າຍໜຶ່ງມີ 50 ເຮົາກໍສົ່ງຕາມຈຳນວນ. ໂດຍ ໄປສົ່ງເຄື່ອງແມ່ເຖົ້າແລ້ວ ແມ່ຈັ່ງໄດ້ໄປໂຮງຮຽນ. ແຕ່ແມ່ຍັງນ້ອຍ ວ່າແລ້ວເນາະ ພໍ່ແມ່ເຮົາພາຫາແຕ່ນ້ອຍຫັ້ນນະ. ແມ່ໃຫຍ່ຢູ່ນີ້ເວີຍ ຫຼືວ່າຢູ່ຊຽງຂວາງພຸ້ນ? ແມ່ໃຫຍ່ຢູ່ຊຽງຂວາງໄດ໋ ຈັ່ງໄດ້ມາພີ້ໄດ໋. ຈຶ່ງໄດ້ມາພີ້ແມ່ນບໍ່? ແມ່ນ ຫຼືວ່າລູກສີ່ຄົນນີ້ເກີດຢູ່ຊຽງຂວາງເບິດ. ເອີ ແລະ ອັນນີ້ເດ້ສາ ເກີດແຖວ ເກີດຢູ່ນີ້ບໍ່? ໂບນີ້ເກີດຢູ່ເຮືອນຍ່າ ແຕ່ຢູ່ນຳຍ່າ. ຢູ່ໃສ? ຫຼວງພະບາງ? ບໍ່ ຢູ່ເຊໂນນີ້. ເອົາ ມີເຮືອນຢູ່ເຊໂນອີກຫວາ? ຢູ່ນຳຍ່າເດ້ ຕອນນັ້ນແມ່ໄປຢູ່ນຳຍ່າໄດ໋ ຫຼັງຈາກເອົາກັບພໍ່ແລ້ວ. ໂອ້ ຍ່າບໍ່ມີຜູ້ຢູ່ນຳ. ໂດຍ ລູກເພິ່ນໄປຫາເງິນຢູ່ເມືອງໄທໝົດ ພໍ່ລະຖາມວ່າ ເຮັດດອງແລ້ວແຫຼະ ເມືອຢູ່ນຳຂ້ອຍໄດ້ບໍ່ ວ່າແມ່ບໍ່ມີຜູ້ຢູ່ນຳ. ໂດຍ ເມືອກໍເມືອ ແມ່ກໍວ່າຊີ້ນະ. ໂດຍ ມາຢູ່ນຳຍ່າໄດ້ 6 ປີ. 6 ປີ ພໍດີໄດ້ນ້ອງໂບ ແລ້ວກໍແມ່ກໍເລີຍຍ້າຍມາຢູ່ພີ້ບາດນີ້. ໂດຍ ໂບກັບເບວເກີດຢູ່ເຮືອນຍ່າເບິດສອງ. ໂດຍ ແລະເຮັດແນວໃດຄືໄດ້ມາຢູ່ພີ້ຊະແມ່? ໂອ້ ເພາະວ່າແມ່ເຖົ້າວ່າໃຫ້ມາປຸກເຮືອນຢູ່ພີ້. ຍ່າກໍໃຫ້ປຸກຢູ່ພຸ້ນ ແຕ່ວ່າດິນເຮືອນຍ່າມັນແຄບຫັ້ນນະ. ໂດຍ ມັນນ້ອຍໂພດ ສະຖານທີ່ມັນບໍ່ໂອເຄເນາະ. ແມ່ນ ກໍເລີຍວ່າ ຢ່າແລ້ວແມ່ ວ່າ ອັນ ເຮົາຊິມາຢູ່ພຸ້ນແຫຼະ ວ່າ ລູກຊາຍເພິ່ນວ່າຊີ້ນະ. ກໍເລີຍພາກັນມາຢູ່ນຳແມ່ເຖົ້າພີ້ ພໍໄດ້ເບິ່ງແມ່ເຖົ້າແດ່ຫັ້ນນະ. ໂດຍ ແລ້ວພໍດີລູກສາວຍ່າເພິ່ນມາແຕ່ທຳງານ ແລ້ວກໍພໍດີໄດ້ມີຜູ້ຢູ່ນຳເພິ່ນ ກໍເລີຍຍ້າຍມາ. ໂດຍ ຖືວ່າ ອັນນ່າ ເປີດໃຈຄຸຍກັບເພິ່ນຄັ້ງແລກເລີຍໄດ໋ ພໍ່ພີ່ນ້ອງ. ເຈົ້າຢູ່ຊຽງຂວາງພຸ້ນເນາະ ແຕ່ກີ້ເນາະ. ແມ່ນ. ຢູ່ຈັກປີແມ່? ອາຍຸຈັກປີມາຮອດພີ້? ແມ່ມາປະມານ 15 ປີ. 15 ປີ. ແມ່ນ. ມາເຊໂນນີ້. ແມ່ນ. ເປັນຫຍັງຄືໄດ້ມາຢູ່ເຊໂນແມ່? ພໍ່ເພິ່ນມາເຮັດວຽກຢູ່ພີ້. ໃຜ? ພໍ່ເຖົ້ານີ້ແຫຼະ. ໂອ້ ພໍ່ເຖົ້ານີ້. ແມ່ນ. ລາວມາເຮັດວຽກຫຍັງ? ມາເຮັດວຽກນຳບໍລິສັດດາຟີ. ຂັບລົດຢູ່ນີ້ ພໍ່ເຖົ້າເພິ່ນຍ້າຍ ແຕ່ກ່ອນແລ້ວລາວຂັບລົດແມ່ນບໍ່? ແມ່ນ ເພິ່ນເປັນທະຫານເກົ່າເດ້. ໂອ້ ເພິ່ນກະຢູ່ພຸ້ນກະເປັນທະຫານ ແລ້ວກະເພິ່ນຍ້າຍມາພີ້ບາດນີ້ນະ. ໂດຍ ແຕ່ກ່ອນແຫຼະ ອັນ ຂັບລົດເນາະ. ແມ່ນ. ແລ້ວກໍມາຢູ່ນີ້ ຍ້າຍມາພີ້ ຊຽງຂວາງ ເລີຍເອົາລູກເອົາເຕົ້າມາຢູ່ພີ້ ກໍເລີຍມານຳເພິ່ນແຫຼະລູກ. ໂດຍ ກໍໄດ້ໄປຊຽງຂວາງຢູ່ບໍ່ ດຽວນີ້ກະຄຸມື້ນີ້? ໄປ ຫວ່າງ 2 ປີຫຼັງນະ ແມ່ກໍເມືອ ນ້າສາວເພິ່ນເສຍແລ້ວກໍເມືອ. ຍັງມີພີ່ນ້ອງຢູ່ເນາະ? ມີ ຍັງນ້າສາວສອງ. ທາງແມ່ແມ່ນບໍ່? ແມ່ນ. ທາງແມ່ຕູ້ນີ້ເນາະ. ແມ່ນ ນ້ອງສາວແມ່. ເຈົ້າມີນ້ອງຈັກຄົນຊະເຈົ້າ? ລູກນຳແມ່ນີ້ບໍ່? ແມ່ນ ແມ່ນ. ສີ່ອ້າຍນ້ອງ. ສີ່ອ້າຍນ້ອງ ແມ່ນ້ຳຄິງ. ມີແມ່ນ້ຳຄິງ ແລ້ວກໍມີນ້ອງຊາຍຜູ້ໜຶ່ງຢູ່ວຽງ ແລ້ວກໍ ໂດຍ ພໍ່ໃບເຕີຍ. ໂອ້ ພໍ່ໃບເຕີຍເປັນລູກກົກ ພໍ່ໃບເຕີຍ. ພໍ່ໃບເຕີຍເລີຍເປັນລູກກົກເນາະ. ແມ່ນ ແມ່ລະຜູ້ທີສອງ ຜູ້ທີສາມລະຢູ່ວຽງ ຜູ້ທີສີ່ລະແມ່ນ້ຳຄິງນີ້. ໂດຍ ແລ້ວກໍໝົດເທົ່ານັ້ນແຫຼະລູກ. ຜູ້ຢູ່ວຽງກໍບໍ່ເຫັນຊ້ຳເນາະ. ບໍ່ເຫັນເລີຍ. 10 ປາຍປີ ແລ້ວ. ວ່າຊິປະກາດຫາໃຫ້ຢູ່ ມີຮູບບໍ່? ມີ ມີຮູບ. ດຽວມື້ອື່ນກ່ອນ ມື້ອື່ນຈຶ່ງວ່າກັນ. ມື້ອື່ນຈຶ່ງ ຮູບກໍຮູບແຕ່ເກົ່າແລ້ວແມ່ນບໍ່? ຮູບເພິ່ນເປັນນັກຮຽນແຫຼະ. ປາໂທ້ ບໍ່ ແຕ່ຮູບອັນເພິ່ນຖ່າຍໄປຫຼິ້ນກໍມີຢູ່. ບໍ່ໄດ້ເຫັນບໍ່ຕາມເຟສຕາມລາຍ? ບໍ່ ແມ່ກໍຄົ້ນຫາ ຢູ່. ເພິ່ນຍັງມີອັນຊີວິດຢູ່ບໍ່ ຫຼືວ່າແນວໃດບໍ່ຮູ້ເລີຍ? ຕາມແມ່ໄປເບິ່ງໝໍເນາະ ຫຼາຍໝໍ. ໂດຍ ຫຼາຍໝໍເພິ່ນກໍວ່າຍັງ. ຍັງແມ່ນບໍ່? ແມ່ນ. ໄປເບິ່ງ. ບໍ່ເຫັນບໍ່ນີ້ເນາະ ລູກຫຼານ ຮູ້ບໍ່ ຈື່ບໍ່? ນ້ອງໂບເກີດເພິ່ນບໍ່ເຫັນ ຈຳບໍ່ເຫັນແຕ່ນ້ອງເບວ ເຫັນນ້ອງເບວກັບນ້ອງເບວຫາກໍໄດ້ປີດຽວ. ເບວ ໂອ້ ບໍ່ຈື່ແລ້ວ ຄຳວ່າ ບໍ່ຈື່ ບໍ່ຮູ້ຈັກຫຼານຊ້ຳ. ແມ່ນລະ ນ້ອງເບວໄດ້ປີປາຍ ເພິ່ນ ໂດຍ ອອກແຕ່ເຊໂນເດ້ ມາຢູ່ວຽງຈັນ ເພິ່ນລະກະ ບໍ່ຈື່ແລ້ວ ຄັນວ່າແນວນັ້ນ ບໍ່ຈື່ຊ້ຳ ບໍ່ເຫັນ. ຄັນຍັງວ່າແບບອັນ ພໍຊິຮູ້ຢູ່ ເພາະວ່າເຮົາກໍມາຢູ່ນີ້ເດືອນໜຶ່ງແລ້ວເດ້. ແມ່ນ. ແຕ່ກໍແມ່ເຖົ້າກໍບໍ່ໄດ້ສູ່ຖ່າຍລາວປານໃດ ຄັນແບບ ຄືແບບຖ່າຍໂບຫຍັງນີ້ ຄົນກໍເຫັນທົ່ວ ເຫັນທົ່ວໂລກເລີຍແຫຼະ ທົ່ວໂລກຫັ້ນນະ. ກໍພະຍາຍາມແບບເຮົາຄົ້ນຫາເຟສຫາຫຍັງ ຢາກຮູ້ແຫຼະເນາະ ຢາກຮູ້ຢາກເຫັນ ຢາກເປັນຊີວິດເປັນແນວໃດເນາະ. ແມ່ນ ກໍບໍ່ເຫັນ. ເປັນແນວໃດ ໄດ້ຍິນແມ່ເຖົ້າເວົ້າຢູ່ ເປັນແນວໃດ ເພິ່ນຄື ເພິ່ນໄປເຮັດວຽກບໍ່ແຕ່ກີ້? ແຕ່ກີ້ເພິ່ນໄປຮຽນ ໄປຮຽນ ໄປຢູ່ນຳອ້າຍ. ໄປຮຽນຫຍັງຫັ້ນນະ? ເຂົ້າໂຮງຮຽນນີ້ແຫຼະ. ເຂົ້າໂຮງຮຽນ. ແມ່ນ ມາອັນ ເຂົ້າໂຮງຮຽນຢູ່ບ້ານເຮົານີ້ແລ້ວ ແລ້ວເພິ່ນເມືອວຽງ ເມືອຫາອ້າຍ ເມືອນຳແມ່ນີ້ແຫຼະ ເມືອ ໂດຍ ແລ້ວບໍ່ມາບັດນີ້ຫັ້ນ. ໂດຍ. ແລ້ວກໍມາຂໍໃບຍົກຍ້າຍໂຮງຮຽນທາງພີ້ ເມືອ ແລ້ວມາເຂົ້າໂຮງຮຽນຢູ່ພຸ້ນ. ເຂົ້າຮຽນຢູ່ວຽງກໍຈົນຈົບ. ໂດຍ. ຈົບແລ້ວລະໄປວິຊາຊີບ ອັນນີ້ ໄປຮຽນໄຟຟ້າ ຮຽນໄຟຟ້າ ແລ້ວກະເພິ່ນເຫັນໝູ່ແບບໄຟມັນແຕກໃສ່ນະ ເພິ່ນລະຢ້ານ ເພິ່ນລະລົງມາ. ໂດຍ. ລົງມາຂໍເງິນນຳແມ່ເຖົ້າແຫຼະ 2 ລ້ານ ເພິ່ນວ່າ ເຮັດໃບຂັບຂີ່ ແມ່ຂໍແດ່ເງິນວ່າ. ໂດຍ. ແມ່ເຖົ້າກໍເອົາໃຫ້ ໃຫ້ເຮັດໃບຂັບຂີ່ ແລ້ວກໍຂັບລົດເລີຍ ຫາຄູ່ມື້ນີ້ແຫຼະ ເຮັດວຽກ. ຈັກເປັນຈັກຕາຍ ເຮົາກໍບໍ່ຮູ້ເລີຍຫັ້ນນະ ແຕ່ພຸ້ນມາແລ້ວກໍບໍ່ໄດ້ຕິດຕໍ່ຫາກັນເລີຍ. ເພິ່ນຊື່ຫຍັງ ເພິ່ນຊື່ແນວໃດເກາະ? ຊື່ຈອຍ ຊື່ຫຼິ້ນເພິ່ນ ຊື່ຈອຍ. ຊື່ແທ້ເພິ່ນທ້າວສອນໄຊ. ທ້າວສອນໄຊ. ແມ່ນ. ນາມສະກຸນແນວໃດທ້າວສອນໄຊ? ນາມສະກຸນສີຊະນະຄືກັນແຫຼະ. ຄືກັນ. ແຕ່ວ່າເພິ່ນຊິປ່ຽນນາມສະກຸນໃໝ່ກໍບໍ່ຮູ້ ຄັນວ່າເພິ່ນເອົາລູກເອົາເມຍຫັ້ນນະ. ແຕ່ກີ້ຫັ້ນເພິ່ນໄປຢູ່ນຳອ້າຍຢູ່ວຽງ ແລ້ວເພິ່ນໃສ່ພີລະສັກຫັ້ນນະ ແລ້ວ ຄືວ່າເປັນມະຫາເສດຖີວຽງຈັນບໍ່ຈັກຄູ່ມື້ນີ້. ໂອ້ຍ ຄັນວ່າເປັນກໍຍົກມືສາທຸເລີຍລູກເອີຍ ຈັກມັນຊິເປັນແນວໃດລະຄູ່ມື້ນີ້ເນາະ. ໂດຍ. ເຮົາກໍສ່ອງບໍ່ເຫັນເນາະ. ຫຼາຍປີແລ້ວເນາະ. ຫຼາຍປີແລ້ວ. ແຕ່ນີ້ຍັງບໍ່ໄດ້ເກີດແມ່ນບໍ່? ນີ້ກໍຈົນຊິ 20 ປີແລ້ວ. ແມ່ນ ແຕ່ເບວປີປາຍ ເຫັນຫຼານນະ ເທົ່ານັ້ນແຫຼະ. ເບວກໍ 20 ບໍ່? ເບວກໍ 20 ປີແລ້ວ. 20 ກວ່າປີເນາະ ເພິ່ນໄປເນາະ. ແມ່ນ. ບໍ່ຈື່ແລ້ວ ຮູບຮ່າງໜ້າຕາກໍປ່ຽນແລ້ວ. ຈັກຊິເປັນຈັ່ງໃດ ແມ່ກໍຍັງວ່າ ໂອ້ຍ ຍັງວ່າ ລູກຫຼານເຕົ້າຂຶ້ນມາກະຍັງໄຄໄດ້ ພໍໃຫ້ອ້າຍເອື້ອຍນ້ອງພໍ່ແມ່ເຫັນໜ້າຫັ້ນນະ. ແມ່ນແຫຼະ ບໍ່ໄດ້ຢາກຫຍັງດອກເນາະ. ແມ່ນ. ຢາກຮູ້ວ່າຢູ່ເປັນແນວໃດຊື່ກໍພໍແລ້ວແມ່ນບໍ່? ແມ່ນ ຄັນແມ່ນຢູ່ດີມີແຮງເຮົາກໍດີໃຈຫັ້ນນະລູກ. ໂດຍ. ອັນນີ້ເຮົາລະບໍ່ຮູ້ເລີຍວ່າເປັນຕາຍຮ້າຍດີແນວໃດຫັ້ນນະ. ຄັນລົມກັບແມ່ເຖົ້າ ຄັນເວົ້າຫຼາຍກະແມ່ເຖົ້າກໍຄິດຮອດເນາະ ລູກເຮັດແນວໃດເນາະ. ແມ່ນແຫຼະ ບໍ່ຢາກເວົ້າກັບລາວປານໃດ. ແມ່ນ ແລ້ວກໍບໍ່ຢາກເວົ້າຫັ້ນນະ. ແມ່ນແຫຼະ ມີແຕ່ແມ່ກໍພະຍາຍາມແບບເວົ້າໄປທາງອື່ນເອົາ ບາງທີກໍລາງເທື່ອກໍສອງແມ່ລູກນັ່ງລົມກັນຫັ້ນນະ. ໂດຍ. ຄິດແຫຼະ ກີ້ນີ້ກໍໄຫ້ຢູ່ ລາວກໍ ໂອ້ຍ ກະບາບເລີຍພີ່ນ້ອງ. ຜູ້ໜຶ່ງບໍ່ຢູ່ກັບຜູ້ໜຶ່ງໄປ ໂອ້ຍ ຈັກຊິເຮັດໃດ ຈັ່ງບໍ່ເຫັນໃຜ ມັນຍາກ. ສູ້ໆແຫຼະເອີຍ ເຮັດແນວໃດຊະ ມັນເປັນແນວນີ້ເລີຍເດ້. ກໍບໍ່ໄດ້ ແຕ່ກ່ອນຢູ່ຊຽງຂວາງເນາະແມ່ເນາະ. ແມ່ນ. ຢູ່ຊຽງຂວາງ ພໍ່ກໍເປັນທະຫານ ແມ່ກໍຄ້າຂາຍ. ແມ່ເຖົ້ານີ້ລາວກໍເກັ່ງເນາະ ແມ່ເຖົ້າເນາະ. ເກັ່ງໄດ໋ແມ່ເຖົ້າ ລາວບໍ່ໄດ້ຢູ່ ແຕ່ກີ້ພັດລົດຖີບເນາະ. ພໍ່ເຖົ້າຂັບລົດ ພໍ່ເຖົ້າເອົານ້ຳມັນໃຫ້ ໂອ້ຍ ລາວອອກໄປຊື້ນ້ຳມັນຂາຍນຳເຂົາ ຂີ່ລົດຖີບ ລຸກແຕ່ 2 ໂມງ. 2 ໂມງເຊົ້າ. ແມ່ນ ມັນພັດໜາວເດ້ ອາກາດຢູ່ຊຽງຂວາງ ມັນເຢັນ ນ້ຳຈົນແຂງແລ້ວ ຕື່ນເຊົ້າມານີ້. ພໍ່ນ້ອງໂບນີ້ໄດ້ເມືອສອງເທື່ອສາມເທື່ອໄດ໋. ເມືອຊຽງຂວາງຮະ? ແມ່ນ ແມ່ພາເມືອນະ. ໂດຍ. ສູ້ໆ ກີ້ນີ້ຄືເຫັນອັນ ເປັນແນວໃດກີ້ນີ້? ເຫັນນ້ຳຄິງອັນແລ່ນໄປກອດໃນຕຽງຫາບໍ່? ເຫັນເພິ່ນໄຫ້ວ່າພີ່ນ້ອງ ແມ່ຕູ້ກໍໄຫ້ ລ້ຽວມາທາງໃດກໍ ໂອ້ ຊິເອົາທາງໃດເດ້. ມັນຄອຍນຳຫຼານຫັ້ນນະ ຫຼານເນາະ ມັນບໍ່ມີພໍ່ວ່າຊັ້ນຊະ ແຕ່ເກົ່າຈັ່ງວ່າພໍ່ນ້ອງໂບຢູ່ນະ. ໂດຍ. ເຫັນພໍ່ນ້ອງໂບເລີກວຽກມາແລ້ວກໍແລ່ນກອດຫັ້ນນະ. ມັນຄິດເຫັນແລ້ວມັນກໍຕຳໃຈລູກເອີຍ. ເວລາລາວເລີກວຽກມາແລ້ວ ນ້ຳຄິງກໍແລ່ນໄປກອດລາວຮະ? ແມ່ນ ນ້ຳຄິງບໍ່ເຄີຍເອີ້ນລຸງ ມີແຕ່ເອີ້ນພໍ່ຢ່າງດຽວຫັ້ນນະ. ຄືແບບກອດໃນຕຽງກີ້ນີ້ຮະ? ແມ່ນ. ນ້ຳຄິງເມົາເຫຼົ້າມາແນວໃດກໍຢ່າ ນ້ຳຄິງຕ້ອງແລ່ນກອດ. ໂອ້ ເອົາລະ ໄຫ້ລະບາດນີ້ ໂອ້ຍ ບໍ່ໄຫ້ ບໍ່ໄຫ້ແມ່ ບໍ່ໄຫ້. ເອົາແມ່ໄວ້ລະໄວ້. ເຈົ້າກໍບາບຢູ່ ນ້ຳຄິງກະຂາດຄວາມອົບອຸ່ນເນາະ. ແມ່ນ. ບໍ່ເຄີຍເຫັນໜ້າພໍ່ແຕ່ເກີດເລີຍ ພໍ່ແມ່ພີ່ນ້ອງ. ກໍຄິດວ່າພໍ່ຫັ້ນແຫຼະ. ນ້ຳຄິງກະຄັນວ່າແລ້ວກໍສ່ຳລູກວ່າຊັ້ນຊະ. ໂດຍ. ລ້ຽງແຕ່ນ້ອຍໆນະ. ກໍຄິດວ່າພໍ່ແຫຼະເນາະ. ແມ່ນ. ເຮົາມາເຫັນແບບນີ້ມັນກະສະເທືອນໃຈ. ແມ່ນແຫຼະ ມັນຕຳໃຈ ມັນຕຳໃຈ. ເວົ້າງ່າຍກໍເຫັນພາບນະເນາະ. ແມ່ນ ເຮົາຄິດເຫັນພາບ ຊິມາດຶກມາດື່ນກໍຢ່າ ຄັນລາວບໍ່ນອນລາວກະແລ່ນໄປຫາ ຈີ້ຄໍ ກອດຄໍ ດົມໄດ້ນ້ຳຄິງ. ເພາະແຫຼະເນາະ. ລາວບໍ່ເຄີຍລັງກຽດຫຼານວ່າ ຫຼານອັນນັ້ນນີ້ໄດ໋ ລາວ ໂດຍ ລາວດົມໄດ໋ ພໍ່ນ້ອງໂບໄດ໋ ລາວແພງໄດ໋. ຄັນໄປເຮັດວຽກມາໄດ້ເງິນ ລາວໃຫ້ແມ່ກະເອົາເງິນໃຫ້ຫຼານນີ້ເດີ ໃຫ້ລູກນີ້ເດີ ຊື້ເຄື່ອງເຂົ້າໂຮງຮຽນບໍ ຊື້ເຄື່ອງໜອກເຄື່ອງນຸ່ງ ລາວບໍ່ເຄີຍຈົ່ມໄດ໋. ໂດຍ. ລາວແພງສະເໝີກັນໝົດ. ສູ້ໆ ແຫຼະແມ່ເອີຍ ເພິ່ນໄປດີແລ້ວ. ສູ້ໆ ສູ້ໆ ເຮັດແນວໃດຊະ ຄົນຢູ່ກໍສູ້ຕໍ່ໄປ. ລາວເຫັນເດ້ ລາວເຫັນຮ້ານ ລາວກໍຄືຊິດີໃຈແຫຼະ ລາວກໍມີຄວາມສຸກແຫຼະ ບໍ່ເປັນຫ່ວງແຫຼະ ຢ່າງໜ້ອຍກໍຍັງມີອາຊີບເດ້ ມີອາຊີບໃຫ້ລູກໃຫ້ເຕົ້າຫັ້ນແຫຼະ. ລາວກໍຄືຊິເຫັນຢູ່ດອກ ເຮົາເຊື່ອວ່າ. ດີແລ້ວແມ່ເອີຍ ຕໍ່ໄປກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດຫັ້ນແຫຼະ. ສາທຸ ໃຫ້ມັນວິດ ໃຫ້ມັນຜ່ານພົ້ນໄປຊະ ແນວບໍ່ດີ ເຮັດແນວໃດຊະ. ນ້ຳບົກ ຈັກ ຍັງບໍ່ບົກຕິ ພໍດີສຸກເນາະ. ພໍດີສຸກ. ໂອ້ຍ ມາແລ້ວ ຫອມອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ເຂົ້າຈະໄດ້ມາເບິ່ງໄຊກັບນ້ອງເບວມາ. ມື້ນີ້ຄືວ່າມາຄ່ຳແທ້? ໂອ້ ຫາກະປິດຮ້ານ ເພິ່ນວ່າປິດຮ້ານ. ໂອ້ ມາແຕ່ດົນແລ້ວ ແຕ່ວ່າຢູ່ນີ້ແມ່ນບໍ່? ຫາກະປິດຮ້ານຊ່ວຍແມ່ເພິ່ນ. ແລ້ວຈັກໜ້ອຍເມືອເດີ ເພິ່ນວ່າ. ໂດຍ ໂດຍ. ພໍລີເຈົ້າບໍ່ມາບໍ່? ມາ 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 ກຳລັງມາ. ກັນນະລູກເນາະ. ໂດຍ ໂດຍ ກິນ ກິນ. ມື້ນີ້ພິເສດບອສໃຫຍ່ມານຳ ພໍ່ແມ່ພີ່ນ້ອງ ສຸດແລ້ວມື້ນີ້. ດີໃຈໄດ້ມາແວ່ເຮືອນກໍໄດ້. ໂອ້ ລາວເນາະ. ແມ່ນ. ຄົນແບບຢາກໃຫ້ໄປຫາຫັ້ນນະ ແຕ່ວ່ານີ້ເພິ່ນມາເອງແບບ ເພິ່ນມາເອງ ແມ່ດີໃຈເດ້. ເພິ່ນແບບສຸດນະ ສຸດໃນວົງການແຫຼະ ໄປໃສໃຜກໍນັບຖື ແມ່ນ ຍົກຍ້ອງ ເພາະຄົນດີເດ້ແມ່ ຄົນດີໄປໃສໃຜກໍຢາກໃຫ້ໄປໃກ້ຫັ້ນແຫຼະ. ເພິ່ນໃຈດີເດ້ ເພິ່ນ ແມ່ນ ເມດຕາ. ສູ້ໆເດີແມ່ເດີ ສູ້ໆ ເຮັດແນວໃດ ກະບາບຢູ່ນ້ຳຄິງກະ ດຽວຊິເກື່ອນໆໜ້ອຍໜຶ່ງເດີ ພໍ່ແມ່ພີ່ນ້ອງເດີ ບາງຄົນອາດຈະວ່ານ້ຳຄິງເປັນໃຜເນາະ ບາງທີ FC ໃໝ່ມາຕິດຕາມອາດບໍ່ຮູ້ນ້ອງເພິ່ນ ນ້ຳຄິງນີ້ເປັນລູກຂອງເອື້ອຍຫຍັງເກາະ? ແຫຼະ ເອື້ອຍແຫຼເນາະ ເອື້ອຍແຫຼກໍຄືນ້ອງສາວຂອງແມ່ນ້ອງໂບນີ້ແຫຼະ ພໍ່ແມ່ພີ່ນ້ອງ ກະນ້ອງເພິ່ນມີພໍ່ເປັນຄົນໄທ ແຕ່ວ່າບໍ່ໄດ້ເຫັນ ບໍ່ມີໂອກາດໄດ້ເຫັນໜ້າພໍ່ ບໍ່ຮູ້ເລີຍວ່າໜ້າພໍ່ເປັນແນວໃດເນາະ ກະຕ້ອງຍ້ອນໄປພຸ້ນແຫຼະເນາະ ຊ່ວງໂຄວິດເນາະ ເພາະວ່າເອື້ອຍເພິ່ນເຄີຍເລົ່າໃຫ້ຟັງ ຊ່ວງໂຄວິດໃນຊ່ວງນັ້ນກະພໍດີເອື້ອຍແຫຼເພິ່ນກະຖືພາແຫຼະ ພໍ່ແມ່ພີ່ນ້ອງ ຖືພາແລ້ວກະແຕ່ກ່ອນໄປທຳງານຢູ່ໄທ ແລ້ວກໍກັບມາຄອດລູກຢູ່ບ້ານ ແມ່ນ ໂຄວິດ ແລະ ຜົວເພິ່ນເປັນຄົນໄທເນາະ ກໍໄປໆມາໆໃນຊ່ວງແລກ ແຕ່ວ່າພໍຄອດນ້ຳຄິງອອກມາແລ້ວກໍຂາດການຕິດຕໍ່ເລີຍເພິ່ນວ່າ ບໍ່ສາມາດຕິດຕໍ່ໄດ້ ກໍເລີຍເຮັດໃຫ້ນ້ຳຄິງ ເວລາທີ່ວ່າເຫັນໃຜເນາະ ກໍຄິດວ່າພໍ່ໂບແຫຼະເນາະ ເປັນພໍ່ ຖາມເດ້ ເຮົາມາມື້ແລກ ພໍ່ເຈົ້າໄປໃສ? ເພິ່ນເສຍແລ້ວວ່າ ອ້າວ ວ່າຫັ້ນນະ ພໍ່ໂບຕິ. ກໍເລີຍມາຖາມໂບວ່າ ນະ ເພິ່ນກໍຄິດວ່າພໍ່ຫັ້ນແຫຼະເນາະ ເພາະວ່າມາກໍຕ້ອງແລ່ນກອດອີ່ຫຍັງ ເພາະວ່າພໍ່ເພິ່ນກໍລ້ຽງແຕ່ນ້ອຍໆນຳກັນ. ກໍຖືວ່າພໍ່ເພິ່ນກໍເປັນຄົນໄທເດີ ພໍ່ພີ່ນ້ອງເດີ ຢູ່ຍະໂສທອນແມ່ນບໍ່? ແມ່ນ. ຄັນວ່າຈຳບໍ່ຜິດ ແມ່ນ ຄົນຍະໂສທອນນີ້ແຫຼະ ພໍ່ນ້ຳຄິງນີ້ກໍບໍ່ເຄີຍເຫັນໜ້າພໍ່ຕັ້ງແຕ່ເກີດເລີຍ ພໍ່ພີ່ນ້ອງເອີຍ ກະບາບນ້ອງເພິ່ນຢູ່ ກະຈັກຊິເຮັດແນວໃດເນາະ. ກະຊ່ອຍໄດ້ແຕ່ໃຫ້ກຳລັງໃຈ ບໍ່ບີກະ ມື້ນັ້ນກະຊື້ລົດຖີບມາໃຫ້ເພິ່ນ ພໍດີມີຜູ້ໃຫຍ່ເພິ່ນເຫັນວ່າຢາກໄດ້ລົດຖີບ ແລ້ວກະຜູ້ໃຫຍ່ເພິ່ນໃຫ້ຊື້ມາໃຫ້ ກະເຮົາຊື້ມາໃຫ້ ຂາດຄວາມອົບອຸ່ນຫັ້ນແຫຼະເນາະ ເຂົ້າໃຈ ເຂົ້າໃຈເດັກນ້ອຍ ເຫັນເຮົາມາແລ່ນມາກອດມາຫອມໄດ໋ ທຸກເທື່ອທີ່ເຮົາມາແຕ່ລະມື້ຫັ້ນນະ ແບບວ່າບໍ່ມີໂອກາດຊິເອີ້ນພໍ່. ແມ່ນ ບໍ່ມີໂອກາດ ກະຄິດວ່າ ອັນຕອນນີ້ກໍຍັງບໍ່ຮູ້ດອກເຮົາວ່າ ກໍຄິດວ່າພໍ່ໂບນີ້ແຫຼະເປັນພໍ່ເພິ່ນ. ແມ່ນ. ພໍຖາມກໍເສຍແລ້ວ ຫຍັງປະມານນີ້ ນ້ອງເພິ່ນເວົ້າຫັ້ນນະ. ເປັນໄຂ້ເປັນໜາວກະແມ່ກັບ ມີແຕ່ແມ່ເນາະ. ແມ່ນ ແມ່ກັບພໍ່ນີ້ແຫຼະເບິ່ງ ແລ້ວກໍເອົາໄປ ໂດຍ ໂຮງໝໍ ໂຮງໝໍ ບໍ່ເຖິງບໍ່ສະບາຍກະແມ່ເພິ່ນໄປວຽກເດ້. ໂດຍ ໜັກຢູ່ ໜັກຢູ່ ຄືເອື້ອຍເພິ່ນກໍເຮັດວຽກໂຮງງານ ແມ່ນ້ຳຄິງກະເງິນເດືອນກະພໍແຕ່ໄດ້ປະຄັບປະຄອງໄປໃນແຕ່ລະເດືອນຫັ້ນແຫຼະ ພໍ່ພີ່ນ້ອງ ເດືອນຊົນເດືອນ ເວົ້າງ່າຍໆກັນເນາະ. ແມ່ນ. ຄິດເຫັນຢູ່ ເພິ່ນເວົ້າສູ່ຟັງມື້ນະ ແຕ່ວ່າຫຼັງໄມດອກ ແບບເດືອນຊົນເດືອນຫັ້ນນະ. ແຕ່ຊ່ວງທີ່ວ່າລາວຍັງບໍ່ໄດ້ລົດຈັກຫັ້ນນະ ພໍ່ພີ່ນ້ອງ ກໍເຄີຍຖາມລາວວ່າ ເຄີຍຄິດວ່າຢາກດາວລົດ ແຕ່ວ່າຢ້ານບໍ່ລອດ ເພາະວ່າໜຶ່ງມານີ້ ສະເພາະນ້ຳຄິງກໍກິນໄປແລ້ວເຄິ່ງໜຶ່ງ ເຄິ່ງໜຶ່ງຂອງເງິນເດືອນທີ່ວ່າລາວໄດ້ຫັ້ນນະ ແຕ່ລະເດືອນທີ່ລາວຕ້ອງຈ່າຍໃຫ້ນ້ຳຄິງຫັ້ນນະ ກໍຄືເຄິ່ງໜຶ່ງແລ້ວ. ຖ້າວ່າລາວໄປດາວລົດກໍເບິດເລີຍ ຖ້າວ່າຈະເປັນອື່ນໆກໍບໍ່ມີເນາະ. ແມ່ນ. ລາວກໍເລີຍເລືອກທີ່ຈະບໍ່ດາວ ກໍພໍດີມີໂຊກດີເນາະ ພໍ່ພີ່ນ້ອງ ພໍດີມີຜູ້ໃຫຍ່ໃຈດີເພິ່ນເຫັນ ກໍເພິ່ນກໍບາບເມດຕາສົງສານ ກໍເລີຍວ່າຊື້ລົດໃຫ້ຄັນໜຶ່ງ ເອື້ອຍເພິ່ນກໍຈຶ່ງວ່າມີລົດເປັນຂອງຕົວເອງຫັ້ນແຫຼະ. ສຳລັບແມ່ນ້ອງນ້ຳຄິງເນາະ ພໍ່ພີ່ນ້ອງ ກໍສູ້ລ້ຽງລູກມາເນາະ ລຳພັງເພິ່ນກໍເນາະ. ຂ້ອຍກໍຍອມຮັບໃຈລາວຢູ່ເດ້. ເກັ່ງເດ້ ເກັ່ງເດ້. ອົດທົນອີ່ຫຼີເດ້. ໂດຍ. ລ້ຽງລູກຄົນດຽວວ່າ ໄປເຈີເພິ່ນມື້ນະກໍເກັບກະປ໋ອງຂາຍກັບລູກ ພໍ່ພີ່ນ້ອງ ໂອ້ຍ ກະບາບ ເກັບກະປ໋ອງຂາຍຢູ່ອັນໃດ ຢູ່ບ່ອນເພິ່ນຖິ້ມຂີ້ເຫຍື້ອຫັ້ນແຫຼະ ວັນພັກເນາະ. ແມ່ນ. ວັນພັກແລ້ວເພິ່ນຊິໄປເກັບກະປ໋ອງຂາຍແມ່ນບໍ່? ໂດຍ. ເຫັນແລ້ວກະ ໂອ້ ຄລິບນັ້ນກະຖະຫຼົ່ມທະລາຍເລີຍ ພໍ່ພີ່ນ້ອງ ຫຼາຍຄົນກະບາບແຮງເລີຍ ກໍເລີຍເຮັດໃຫ້ຜູ້ໃຫຍ່ໃຈດີເພິ່ນເຫັນໃນຄລິບນັ້ນແຫຼະ ຄລິບທີ່ວ່າບ່າວບີ້ໄປຖ່າຍກັບພໍ່ລີເນາະ ກະແສນປາຍ 200,000 ແລ້ວວ່າປານນີ້ ກໍເລີຍເຮັດໃຫ້ຜູ້ໃຫຍ່ເພິ່ນເຫັນ ຊື້ເຂົ້າຕົ້ມຂະໜົມລູກໂຮງຮຽນເພິ່ນກໍໄດ້ ກະບາບເລີຍ ກໍເລີຍວ່າເພິ່ນກໍເລີຍຊື້ລົດຈັກໃຫ້ຄັນໜຶ່ງ ພໍໄດ້ພາລູກໄປໂຮງຮຽນຫັ້ນແຫຼະ. ໂອເຄ ກໍມີແຕ່ສູ້ໆຫັ້ນແຫຼະເດີແມ່ເດີ. ຍັງອັນນີ້ ໄດ້ແຕ່ໜຶ້ງມັນ ໜຶ້ງໝາກອຶສູ່ກິນ. ໂອ້ ຂອງຫວານ ຂອງຄາວ ຂອງເຄັມ ທະເລ ເບິດເທົ່ານີ້ແຫຼະເນາະ ແມ່ເຖົ້າຂ້ອຍນີ້ ປາໂທ້ ຊິບໍ່ໄດ້ເອົາເຄື່ອງມາຢູ່ເລີຍບໍ່ມື້ອື່ນນີ້ເນາະ. ໃຈເຢັນໆ ລູກ ແນວໃດກໍໄດ້ ເຄີຍແມ່ກໍມາຢູ່ ແນ່ ໄດ້ຕິ 3.5 ລ້ານ ໄດ້ 3.5 ລ້ານເນາະ. ໄດ້ ໄດ້ ຖ່າຍຄລິບເປັນພະຍານເລີຍໄດ໋ນີ້. ໄດ້ ຖ້າວ່າມື້ເວົ້າກັນກໍເອົາຄລິບນີ້ແຫຼະມາເບິ່ງ ອັນນີ້ເປັນຫຼັກຖານຊັ້ນດີເລີຍໄດ໋ ເຈົ້າອັນເວົ້າອັນອື່ນບໍ່ໄດ້ເດ້ນີ້ ໄດ້ເລີຍເດ້ ເຈົ້າວ່າ 3.5 ລ້ານ. ໂອ້ຍ ຢ້ານແຕ່ແມ່ບໍ່ຫຼຸດບໍ່? ໃຈດີຢູ່ ພໍ່ແມ່ພີ່ນ້ອງ ໃຈດີ ຄອບຄົວນີ້ຖືວ່າໃຈດີແຫຼະ ສູ້ໆເດີ. ໂດຍ ໂດຍ ໄປ ດຽວອອກໄປເບິ່ງຂ້າງນອກກ່ອນ. ສະບາຍດີເດີແມ່ເດີ. ໂດຍ ໂດຍ. ມາ ພໍ່ແມ່ພີ່ນ້ອງ ມາຕໍ່ທີ່ງານເຮົາເນາະ ມາຕໍ່ທີ່ງານເຮົາ ພໍ່ແມ່ພີ່ນ້ອງ. ພໍດີວ່າບ່າວບີກໍເອົາເຂົ້າໄປມອບກັບແມ່ຕຽງ ໄປມອບແລ້ວກໍເລີຍມານີ້ແຫຼະ ຕອນຄ່ຳກໍເລີຍວ່າມາເບິ່ງນີ້ແຫຼະ ກໍຖືວ່າຮຽບຮ້ອຍແລ້ວ ອ້ອມມາ ອ້ອມອັນນີ້ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ຝານີ້ນະ ໄມ້ປັນລົມຍັງເຫຼືອອີກທາງໜ້ານີ້ ຍັງເຫຼືອອີກທາງໜ້ານີ້ ສຳລັບງານເຮົາເນາະ ພໍ່ແມ່ພີ່ນ້ອງ. ມື້ອື່ນເພິ່ນຈະສືບຕໍ່ ແລ້ວກະບ່າວບີກໍຊິຈ່າຍຄ່າສ້າງຫຍັງໃຫ້ເພິ່ນເລີຍ. ໂອ້ ເຮີ້ຍ ຖົງອະໄລວະ ເອີຍ ວ່າແທ້ ຮະ ຫຍັງ ເຮີ້ຍ ມີຫຍັງ ບໍ່ມີ ເຮີ້ຍ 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 ບໍ່ມີຫຍັງ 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 17 Pro Max ບໍ່? ບໍ່ມີ ບໍ່ມີ ບໍ່ມີ. ສະບາຍດີເດີພໍ່ເດີ. ສະບາຍດີເດີ. ມາແຕ່ໃສ? ມາແຕ່ພຸ້ນແຫຼະ ທາງເໜືອພຸ້ນແຫຼະ. ມາແຕ່ທາງເໜືອ. ໂດຍ. ນີ້ແຫຼະ ແລ້ວລະບໍ່? ຈວດແຮງອີ່ຫຼີ. ໂອ້ ໄປມອບເຂົ້າກັບລູກພີ່ມາ ຮຽບຮ້ອຍລາວເຮັດ. ອໍ ໂຕ ພຸ້ນນະ ສ້າງຮ້ອຍເນາະ. ສອງມື້ ຮຽບຮ້ອຍເລີຍ. ງາມໃດ໋ ນຽບໃດ໋ ນຽບ ນຽບ ນຽບ. ຊື້ເລີຍໄດ໋ ເອົາຂຶ້ນໄປເບິ່ງນະ ແບບຫຼັງຄາຫຍັງມັນຫັ້ນນະ. ງາມແຫຼະ ສ່ຳນີ້ແຫຼະ. ທາງໜ້າບໍ່ໄດ້ໃສ່ບໍ່? ໃສ່ ໃສ່ ແຕ່ເພິ່ນຍັງອັນນະ ມື້ອື່ນສືບຕໍ່ ໃສ່ທາງໜ້າ. ໂອ້ ມື້ນີ້ມັນຄ່ຳແລ້ວ. ໂອ້ ແຕ່ງາມອີ່ຫຼີເນາະເຮີ້ຍເນາະ. ໂດຍ ງາມ ງາມ. ໂອ້ ເບິດສ່ຳນີ້ແຫຼະເນາະ. ເອົາເລື່ອງຢູ່ ເອົາເລື່ອງຢູ່. ໄວອີ່ຫຼີ ສ້າງ ສອງມື້. ອໍ ສ້າງສາຍຈວດ. ເພິ່ນວ່າຍັງບໍ່ເຕັມທີ່ເດ້ນີ້. ບໍ່? ແມ່ນ. ໂອ້ ເຫັນວ່າໄວຫຼາຍຄັບ. ບໍ່ ຄວາມໝາຍວ່າຄະແນນເພິ່ນມີເວລາໄປເບິດມື້ຫັ້ນນະ. ອັນນີ້ແບບເພິ່ນໄດ້ໄປການເລີຍຈຶ່ງມາເຮັດເດ້. ບໍ່ ຄັນແບບເບິດມື້ນີ້ແຮງໄວກວ່ານີ້ເພິ່ນວ່າ. ແຕ່ວ່າໂອເຄເລີຍເນາະ. ໂດຍ ແບບ ເບິ່ງ ເຮົາເບິ່ງມັນກໍແບບນຽບໆຢູ່. ນຽບໆໆໆ ສົມວ່າ ງາມ ສ້າງເຫຼັກຢູ່. ໂດຍ ລະອຽດໄດ໋. ໂອເຄ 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 ພໍ່ແມ່ພີ່ນ້ອງ ດຽວມື້ອື່ນຈຶ່ງຊິມາສືບຕໍ່ເດີ. ຍັງເຫຼືອທາງດ້ານໜ້ານີ້ແຫຼະ ສຳລັບງານເຮົາ. ຮະ? ນອນຫ້ອງໃດນີ້ ໄປລຸມ? ໂອ້ຍ ໂອ້ ບໍ່ມີຫ້ອງກໍໃສ່ແຖວຕູບແຖວຫຍັງ. ໂອ້ຍເນາະ ເຮັດໄດ້ຊະ ເອົາແຕ່ຊິຟັນຢ່າງດຽວ. ໂອ້ຍ ຈຳເປັນເດ້ ແຖວປ່າແຖວຫຍັງກໍໃສ່ຢູ່ແລ້ວເນາະໂບ. ໂອ້ຍ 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 ຍອມ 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 ອົດແດ່ເຮີ້ຍ ເນາະ. ໂອ້ຍ ບ່າວບີນີ້ ເອົ້າ ບີ ຈັກເວົ້າແນວໃດກໍ ຈັກເວົ້າແນວໃດ ເບິດເລີຍ ເສຍຊື່ລູກຂ້ອຍເບິດເລີຍ. ແມ່ນແຫຼະ ເວົ້າຫຍອກ ບໍ່ເວົ້າກໍບໍ່ໄດ້ຫົວເດ້. ບໍ່ ຄິດດີໆ ລອເບິ່ງນີ້. ໂອ້ຍ ເຈົ້າກໍບັນຊິບໍ່ຮູ້ໃຈລູກຊາຍເຈົ້າເນາະ. ຮູ້ຢູ່ ກໍເປັນຄືເວົ້າຫັ້ນແຫຼະ. ໂອ້ຍ ແມ່ນບໍ່ອີ່ຫຼີ? ແມ່ນໆ. ກິນເຂົ້າແລ້ວບໍ່? ກະຍັງບໍ່ເຕັມທີ່ປານໃດ. ແມ່ເຖົ້າເຮົາເຮັດເປົ້າມື້ນີ້. ບໍ່ ຈັ່ງຊີ້ ເອົາອີກເລີຍ. ໂອ້ ບໍ່ແມ່ນຫຍັງດອກ ເກງໃຈລາວຫັ້ນນະ ທີ່ເວົ້າ. ມື້ນີ້ເບິດລະດັບ 1000 ກວ່າບາດ ລາວຈັດໄວ້ຕຽມ ເຮັດເລື້ອຍໆ ມູນຄ່າຂອງຂອງກິນມື້ນີ້ນະ. ເອົາ ວ່າຊິບໍ່ມາກະມາຄືເກົ່າ. ສະເພາະກຸ້ງກະ 500 ບາດແລ້ວ. ມີກຸ້ງອີກ 2 ໂລລາວເຮັດ ເຕັມຈານບັກໃຫຍ່. ພາປິດຄລິບຊະ ພາປິດຄລິບ. ບໍ່ໄດ້ ໃຊ່ວ່າກິນມາແລ້ວ ກໍຍັງບໍ່ໄດ້ເຕັມທີ່. ໂອເຄ ແລ້ວຈຶ່ງວ່າກັນເດີພໍ່ແມ່ພີ່ນ້ອງ. ນີ້ແຫຼະ ຍັງແຕ່ນີ້ ມື້ອື່ນບ່າວບີກໍຊິຈ່າຍຄ່າຊ່າງເພິ່ນ ແລ້ວກໍຊິລົມລາຍລະອຽດຕ່າງໆ ເລື່ອງຂ້າງໜ້ານີ້ແຫຼະ ໃຫ້ເພິ່ນໄລ່ເບິ່ງວ່າມັນເບິດເທົ່າໃດ ກໍຈຶ່ງວ່າກັນເນາະ. ພໍດີຊິປຶກສາກັບພໍ່ເລີຍຕອນແລງກະ ນີ້ແຫຼະ ຜູ້ປຶກສາພໍ່ແມ່ພີ່ນ້ອງເອີຍ. ໂອເຄ ແລ້ວຈຶ່ງວ່າກັນເນາະ. ສະບາຍດີເດີ. ສຳລັບຄລິບນີ້ໄປກ່ອນພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.